ສະບາຍດີ FC ທາງຢູທູບເນາະ. ມື້ນີ້ພະອາຈານກໍໄດ້ເດີນທາງມາເບິ່ງຍົນສະຫະລັດອາເມລິກາ ເປັນມິວຊຽມທີ່ບ່ອນ ເອີ້ນວ່າຍົນສູ້ຮົບໃນສະໄໝສົງຄາມໂລກຄັ້ງທີໜຶ່ງ ຄັ້ງທີສອງ ໂດຍສະເພາະກໍແມ່ນ ອັນນີ້ແມ່ນຍົນຍີ່ປຸ່ນເນາະ ລະເບີດຫຍັງຕ່າງໆ ຍົນໃນສະໄໝກ່ອນນີ້ ສະໄໝສົງຄາມລະຢູ່ນີ້ໝົດ. ເພິ່ນເປັນມິວຊຽມ ນີ້ ຢູ່ຍີ່ປຸ່ນໄດ໋ນີ້ ຢູ່ລັດໂຕໂຍຕາ ຢູ່ອັນໂຕກຽວ ເຫັນບໍ່ລະ? ສົງຄາມໂລກຄັ້ງທີໜຶ່ງ ຄັ້ງທີສອງ ຍົນເກົ່າແກ່ທີ່ອະນຸລັກໄວ້ຢູ່ນີ້ ທີ່ວ່າບິນເຈີດໆນະ ເຫັນບໍ່? ຍົນຍີ່ປຸ່ນ ລະເບີດອີ່ຫຍັງຕ່າງໆ ເຄື່ອງຂອງ ເຂົາຈະເອົາໄວ້ນີ້. ໂອ້ ນີ້ເດ້ ເຄື່ອງຈັກຢູ່ນີ້ ເຄື່ອງຈັກທີ່ ອໍ ນີ້ໆ ເຫັນບໍ່ ອາຈານ ເຂົາບັນຈຸລະເບີດ ສະຫາບີ ອໍ ແມ່ນບໍ່ນີ້? ນີ້ ໂຕນີ້ນະ ໄລເຟິນ ເຄື່ອງຈັກຍົນ ໂອ້ ຍັງອ່ຽມຢູ່ເລີຍ. ວ້າໂທ້ ສະແດງວ່າເຂົາຮັກສາໄວ້ຍັງຢູ່ດີເວີຍ. ໂອ້ ໃສລະເບີດ? ອໍ ເດ້ໆ ລະເບີດ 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 ກໍບໍ່ໄດ້ໃຫຍ່ເນາະ ບໍ່ໄດ້ໃຫຍ່ນະ ຫ້ອງຜູ້ຂັບ ບາ ສ່ຳຄົນຕົວຈິງເລີຍ ຢືນຢູ່ນີ້ ແບບນີ້ແຫຼະ ອໍ ໂອ້ ເບິ່ງວິທີເຂົາເຈົ້າ ໂອ້ ແມ່ນເນາະ ຕູມເລີຍແມ່ນບໍ່? ອ້າວ ເບິ່ງແມ່ ອັນຜູ້ຂັບຈົນເຫງົານອນ. ປາດໂທ້ ບໍ່ແມ່ນເຫງົານະ ມັນກຳລັງເບິ່ງແຜນທີ່ບໍ່? ເຫງົານອນໄດ໋ຫັ້ນ ຜູ້ສັ່ງເດ້. ຄັກອີ່ຫຼີ ມິວຊຽມອາມີຍີ່ປຸ່ນໄດ໋ນີ້. ສ່ວນຫຼາຍມັນກໍສົງຄາມຍີ່ປຸ່ນລະບໍ່? ມີແຕ່ຍົນຍີ່ປຸ່ນເວີຍ. ໂອ້ ຍົນ ຢູ່ໃສເນາະນີ້? ໂດລິເທິລ ຫາຊິພາເລາະເບິ່ງເລື້ອຍໆເນາະ. ອັນນີ້ແມ່ນຂໍ້ມູນອີ່ຫຍັງຕ່າງໆ ແຕ່ເຮົາຈະບໍ່ໄດ້ອ່ານ ແຕ່ພາເບິ່ງພາບ ສະໄໝກ່ອນເຂົາສູ້ສົງຄາມແບບໃດເນາະ ຍາກລຳບາກຂະໜາດໃດ ມາເບິ່ງເດີ. ໂອ້ AT-10AT-10 ຍົນອັນນີ້ 190 ປາດໂທ້ ຍົນພິລຶກ ສະໄໝສົງຄາມ. ໂອ້ ຍົນໂຕນັ້ນໃຫຍ່ເວີຍ 24 ມາເບິ່ງເດີ ຍົນທີ່ເຂົາຖິ້ມລະເບີດຢູ່ແຂວງຫົວພັນນະ ມາຢູ່ນີ້ໝົດ. ຫັ້ນ ເຫັນບໍ່ລະ ຜູ້ບັນຊາການເຮລິຄອບເຕີອັນນີ້. ຍ້ອນເຂົາຖິ້ມລະເບີດຢູ່ຫົວພັນ ຢູ່ນີ້ ບົມ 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 ບົມ. ວ້າວ ຍົນໃຫຍ່ອີ່ຫຼີໂຕນີ້. ໂອ້ ຕີນມັນພິລຶກອີ່ຫຼີ ສອງໝາກປິ່ນພຸ້ນນະ ຄັ້ງນີ້ເດ້. ໂອ້ ຍົນໃຫຍ່ອີ່ຫຼີຄັນນີ້ ກັບຄັນນີ້ອີກ. ໂອ້ໂຫ ໂອ້ ເຂົາເຮັດດີຂະໜາດເນາະ ຍົນສະໄໝກ່ອນ ເຄື່ອງດີໄດ໋ສະໄໝກ່ອນນະ. ພຸ້ນ ລູກປືນພຸ້ນນະ ໄຣເຟິນໄດ໋ນີ້ ຍິງພ້ອມ ປັງ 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 ແລ້ວແຫຼະນີ້. ໂອ້ ອາເມລິກາ ນີ້ແຫຼະອາເມລິກາເຟີສນະ. ເຄື່ອງຈັກມັນ ເຂົາເຈົ້າຜະລິດມາເກັ່ງຂະໜາດ ສະໄໝນັ້ນເນາະ. ມາເບິ່ງຍົນ ໂອ້ ຈັກກິລຳ ກິລຳບັກຫຼາຍໆ. ຄັ້ງແລກ ຄັ້ງແລກທີ່ໄດ້ມາອາເມລິກາ ແລ້ວກໍໄດ້ມາສຳຜັດຍົນ. ນີ້ປືນ ປືນໃຫຍ່ ອັນນີ້ປືນໃຫຍ່ ປຕອ ຍິງຍົນ ປືນໃຫຍ່ສະໄໝກ່ອນນີ້ ເບິ່ງໄໝ ເຂົາຕັ້ງ ຢູ່ຊຳເໜືອນີ້ກໍມີໄດ໋ ຢູ່ພາທີນີ້ ກໍເຫັນອັນຍົນອັນນີ້ລະ ໃຫ້ບໍ່ແມ່ນລະເບີດໃນນີ້ລະ ເຫັນບໍ່ ປືນເຂົາ ປືນໃຫຍ່. ທະຫານ ຊຸດມັນ ຊຸດທະຫານ. ທະຫານອາເມລິກາ. ຊິພາເລາະເບິ່ງທົ່ວໂລດ. ມີຍົນຫຍັງແດ່? ຍົນປະເທດໃດເນາະ? ອາເຈນຕິນາບໍ່ນີ້? ໂອ້ ອາເຈນຕິນາ. ໂອ້ ຍົນຄັນນີ້ກໍດູດີຂະໜາດເວີຍ. ເອົາໄວ້ ໃຫຍ່ຂະໜາດ. ໂອ້ໂຫ ເພີເລີຢູ່. ໂອ້ ທຸກຄັນນີ້ເປັນມິວຊຽມ. ຢູ່ນີ້ນະເປັນມິວຊຽມ ເປັນບ່ອນເກັບຮັກສາຍົນໄວ້. ຍົນເກົ່າແກ່ ຍົນສະໄໝສົງຄາມນະ ເກັບຮັກສາໄວ້ເປັນທີ່ລະລຶກ ໃຫ້ເຮົາໄດ້ໄປຊົມໄປເບິ່ງເນາະ ຍົນເກົ່າເປັນແນວໃດ. ໂອ້ ຈັກເຂົາເອົາໄວ້ທ່າໃດວະ. ພຸ້ນ ລະເບີດ ລູກບົມໃຫຍ່. ໂອ້ໂຫ ພິລຶກອີ່ຫຼີ. ຈະລວດຕິ. ຍົນປະເທດໃດວະ? ໂອ້ ມີທຸງໃນນີ້ນະ. ຂອງປະເທດໃດວະ? DH98 ນັ້ນ. ຜູ້ໃດເປັນຄົນສະໄໝກ່ອນເນາະ ລຸ້ນກ່ອນລຸ້ນເກົ່າຫັ້ນນະ ເຫັນຍົນນີ້ກໍຊິຈື່ເລີຍເນາະ ເພາະວ່ານີ້ມັນຄືລະເບີດນີ້ ລະເບີດ 250 ກິໂລ. ໂອ້ ໃຫຍ່ເດ້ນີ້ 250 ກິໂລ ເຫັນບໍ່? ໂອ້ໂຫ ນີ້ກໍກົນປືນມັນ. ໄດ້ຍົນນີ້ ເອົາໄປຂີ່ຫຼິ້ນເວີຍ. ພຸ້ນເຫັນບໍ່? ອັນເຂົາເຈົ້າອັນນັ້ນ ພາບຈຳລອງຂອງແທ້. ຜູ້ໃດຕາຍຜູ້ໃດຍັງຢູ່ນີ້ໝົດ ເຫັນບໍ່? ບຸກຄົນສຳຄັນໄດ໋ນີ້ ມີຂໍ້ມູນເດ້. ໂອ້ໂຫ ມາສົ່ງໜັງສືເນາະ ຄືນາງສາລີເວີຍ ເຫັນບໍ່? ພາບຕອນນັ້ນ ຖືວ່າເຂົາເກັບເອົາມານີ້ເລີຍນະ. ອັນກ້ອນຫີນອີ່ຫຍັງດິນຈີ່ນະ ທີ່ວ່າເປັນຄົນອັນ FS ໂອ້ ຄັກຢູ່ ຄັກໆໆ from the sky. ເຫັນແລ້ວ ຍົນອາເມລິກາ. ໂອ້ ຄືຊິແມ່ນເຣຍລມາດຣິດ ຍົນນັ້ນ ແອັດເລຕິໂກມາດຣິດ ການ ອໍ ເນາະ ເອົາ ແຂວນໄວ້ຢູ່ເທິງກໍມີ. ບໍ່ຢ້ານຕົກບໍ່ວະ? ໂອ້ ແຂວນໄວ້ບັກຫຼາຍໆຄັນ ຫຼາຍໆລຳ. ເອົາໃຫ້ເບິ່ງແລ້ວນະ ເຄື່ອງຈັກມັນເຂົາເຮັດແນວໃດນະ. ສະໄໝກ່ອນເບິ່ງເຄື່ອງຈັກຍົນ ມີຈັກສູບ. ບິນເວີນເທິງຟ້າເດ້ນີ້ ຊິວ່າຫຼິ້ນບໍ່? ໂອ້ໂຫ ເຂົາຜະລິດສຸດຍອດນະ ຝີມືຄົນສະໄໝກ່ອນນີ້ ຖືວ່າສຸດຍອດເລີຍລະ. ຜະລິດຍົນແບບ ໂອ້ ຍົນຫຼາຍອີ່ຫຼີ. ໂອ້ໂຫ ສົມໄດ້ເປັນສີຢາເລີຍ. ມາເບິ່ງຢູ່ນີ້ ຍົນໃຫຍ່ແທ້ບັດນີ້. ຄັນນີ້ຖືວ່າໃຫຍ່ສຸດເລີຍ. ເບິ່ງ 018 478018 ຄັນນີ້ໃຫຍ່ກວ່າໝູ່ ໃຫຍ່ກວ່າໝູ່. ປາດໂທ້ ມີຄອນຕີນຳແດ່. ເຂົາບັງຄັບໃຫ້ເຮັດທາງຕິ. ນີ້ມີລົດເຮັດທາງນະ ສະໄໝກ່ອນນະ. ພຸ້ນ ມາເບິ່ງນີ້ ເຂົາຍັງຮັກສາໄວ້ອັນແນວເຮັດທາງຫັ້ນນະ ກ້ອນຫີນນະ. ໂທ້ ເກນເອົາທະຫານມາຊັ້ນ ຍູ້ ພາບອັນເຂົາຍູ້ຢູ່ນີ້ ແຕ່ວ່າຂອງແທ້ມັນຢູ່ນີ້ ຂອງແທ້ເດ້ນີ້ ບໍ່ໄດ້ແຕ້ມເອົາໄດ໋ນີ້ ຂອງແທ້ ຂອງແທ້. ຄັນນີ້ກໍໃຫຍ່ຄືກັນ ເອົາ ມີຍົນໃນນີ້ອ້າປາກໃນນີ້ ໄຊນາ ຍົນຈີນ. ໂອ້ໂຫ.